ມີລະບໍ່ອາຫານນະ? ບໍ່ມີ. ຍັງບໍ່ມີບໍ່? ໂດຍ. ເຈົ້າຊິເອົາຫຍັງໃຫ້ເພິ່ນກິນບາດ? ເຈົ້າບໍ່ມີກໍຫາໜໍ່ໄມ້ກິນ. ຫາໜໍ່ໄມ້. ໂອ້ຍເນາະ ໂອ້ ເພິ່ນຊິກິນຢູ່ບໍ່ແກງໜໍ່ໄມ້? ເພິ່ນກິນຕະຫຼອດເນາະລະ. ໂດຍ. ໂອ້ຍ ກິນ ກິນ ບໍ່ຢາກກິນກໍຢ່າແລ້ວ. ມີຫຍັງກິນໂຕນັ້ນເນາະ. ມີຫຍັງກິນໂຕນັ້ນບໍ່? ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງເດີເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກະຢູ່ທີ່ເຮືອນພໍ່ຕູ້ອາເດຍ ຫຼືວ່າພໍ່ຕູ້ 7 ປີແຫຼະເນາະພີ່ນ້ອງ. ພໍດີວ່າເມື່ອວານນີ້ໄດ້ລົມກັນເລື່ອງຍົກເຮືອນຍົກຊານລາວແຫຼະເນາະພີ່ນ້ອງເນາະ. ມື້ອື່ນເຊົ້າລາວກະຊິໃຫ້ຄົນມາຍົກເຮືອນໃຫ້ເນາະ ຍົກເຮືອນໃຫ້ພໍ່ຕູ້ 7 ປີ ແລ້ວບໍ່ຮູ້ວ່າລາວວານຄົນຈັກຄົນມາເນາະພີ່ນ້ອງເນາະ. ເມື່ອວານນີ້ຄິດໜັກເລີຍ ເມື່ອວານນີ້ເພິ່ນກໍໄດ້ເນາະ ເລື່ອງອາຫານການກິນ. ເອົາ ມື້ນີ້ເນາະພີ່ນ້ອງ ກໍຄືແມ່ໃຈດີທ່ານເກົ່າທ່ານເດີມແຫຼະ ເຮັດເຮືອນເຮັດຊານລາວຫັ້ນແຫຼະພີ່ນ້ອງເນາະ. ເພິ່ນກໍໄດ້ໃຫ້ເຮົາເນາະ ຊື້ຊີ້ນພີ່ນ້ອງ ຊື້ຊີ້ນງົວເນາະພີ່ນ້ອງເນາະ 7 ໂລພີ່ນ້ອງເອີຍເນາະ. ເພາະວ່າເຮົາຖາມໃນຮ້ານເພິ່ນ ເພິ່ນວ່າບໍ່ມີເຄື່ອງໃນເນາະ ເຮົາກໍເລີຍເອົາຊີ້ນ 7 ໂລພີ່ນ້ອງເອີຍເນາະ ເອົາແຕ່ຊີ້ນລ້ວນໆມາລາບໃຫ້ຜູ້ທີ່ວ່າມາຍົກເຮືອນຍົກຊານລາວຫັ້ນແຫຼະເນາະພີ່ນ້ອງ. ແລ້ວກໍມີເຂົ້າ ເຮົາຊື້ເຂົ້າມາ 50 ໂລເນາະພີ່ນ້ອງ ໜຶ່ງກະສອບເນາະ. ແລ້ວກໍຊິເປັນໝາກພິກ ເຂົ້າຂົ້ວພີ່ນ້ອງເອີຍເນາະ ແລ້ວກໍນ້ຳປາ ແປ້ງນົວພີ່ນ້ອງເອີຍ ເກືອເນາະ ຊື້ມາເປັນທີ່ຮຽບຮ້ອຍແລ້ວ ຢູ່ໃນລົດເລີຍເນາະພີ່ນ້ອງ. ໃຫ້ລາວເຮັດອາຫານການກິນສູ່ຄົນທີ່ວ່າມາຍົກເຮືອນຍົກຊານລາວແຫຼະເນາະພີ່ນ້ອງເນາະ. ກໍຊິເຮັດຢູ່ໃນເຮືອນນ້ອງຫຼ້ານ້ອຍແຫຼະ ເພາະວ່າເຮືອນລາວກໍຄືທີ່ຮູ້ແຫຼະເນາະພີ່ນ້ອງ ບໍ່ໄດ້ມີຫຍັງເນາະ ເຮືອນພໍ່ຕູ້ 7 ປີກໍໄດ້ເນາະ. ເຮົາກໍສັ່ງຊີ້ນແລ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ມື້ອື່ນເຊົ້າກໍມີແຕ່ເອົາມາຊອຍ ແລ້ວກໍລາບໃຫ້ຜູ້ທີ່ວ່າມາຍົກເຮືອນຍົກຊານລາວນີ້ແຫຼະພີ່ນ້ອງເນາະ. ທາງຕູ້ກໍບໍ່ຮູ້ ຍັງບໍ່ໄດ້ຮູ້ເດີພີ່ນ້ອງວ່າເຮົາມີຜູ້ໃຫຍ່ໃຈດີຊື້ອາຫານການກິນໃຫ້ຜູ້ທີ່ວ່າມາຍົກເຮືອນຍົກຊານໃຫ້ລາວແຫຼະພີ່ນ້ອງ ລາວຍັງບໍ່ໄດ້ຮູ້ເນາະ ແຕ່ວ່າຍັງຄຽດຢູ່ບໍ່ຈັກເນາະ. ແລ້ວກໍເຮົາກໍຊື້ນ້ຳມາ 10 ແພັກພີ່ນ້ອງເອີຍເນາະ ນ້ຳ 10 ແພັກເລີຍ ແຕ່ວ່ານ້ຳເປັນຂວດນ້ອຍໆຫັ້ນເດ້ ມາໃຫ້ເພິ່ນມາຍົກເຮືອນແລ້ວເພິ່ນຍົກກິນເລີຍເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຂໍຂອບຄຸນທາງແມ່ໃຈດີຫຼາຍໆເດີເນາະ ທີ່ຊ່ວຍອາຫານການກິນທາງພໍ່ຕູ້ 7 ປີເນາະ. ເພິ່ນກໍໃຈບຸນໃຈກຸສົນຫຼາຍເນາະພີ່ນ້ອງ ບໍ່ຈັກຊື້ໄມ້ຊື້ຕອກເນາະ ຊື້ໄມ້ພາສາລາ ຄ່າຊຸງຄ່າຊ່າງ ກໍຄືເພິ່ນເບິດເລີຍໄດ໋ພີ່ນ້ອງເນາະ. ກໍຂໍໃຫ້ຊຸມເຈົ້າຢູ່ດີມີແຮງເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າແມ່ເນາະ ຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີແມ່ເດີເນາະ. ແລະທີ່ສຳຄັນກໍຂອບຄຸນ FC ຫຼາຍໆຄົນເນາະ ທີ່ເປັນຫ່ວງພໍ່ຕູ້ອາເດຍມາເລື່ອງອາຫານການກິນເນາະພີ່ນ້ອງ. ຕອນນີ້ລາວກໍມີເປັນທີ່ຮຽບຮ້ອຍແລ້ວເດີ ຂອບຄຸນຫຼາຍໆເດີພີ່ນ້ອງເດີເນາະ. ໄປ ບັດນີ້ດຽວລົງໄປຫາພໍ່ຕູ້ 7 ປີເພິ່ນກັນເລີຍ ບໍ່ຮູ້ວ່າເພິ່ນຊິດີໃຈສ່ຳໃດພີ່ນ້ອງ. ໂດຍ ຫຼັງຈາກນັ້ນກໍຊິມາເອົາເຂົ້າລົງເນາະພີ່ນ້ອງເນາະ. ໄປ ໄປຫາພໍ່ຕູ້ກ່ອນ. ໂດຍ ພີ່ນ້ອງເອີຍເນາະ ອ້າວ ມາກໍມາເຈີນ້ອງຫຼ້ານ້ອຍກັບພໍ່ຕູ້ຢູ່ນີ້ເນາະ. ອ້າວ ສະບາຍດີເດີຕູ້ເດີ. ນະ ຂໍອະນຸຍາດເດີ ນ້ອງຫຼ້າ. ມື້ອື່ນຕຽມງານເດີ ມື້ອື່ນເດີ ແຕ່ເຊົ້າເດີຕູ້. ໂດຍ. ຍັງບໍ່ໄດ້ຮູ້ເດ້ເນາະ. ໂດຍ. ມີລະບໍ່ອາຫານນະ? ບໍ່ມີ. ຍັງບໍ່ມີບໍ່? ໂດຍ. ເຈົ້າຊິເອົາຫຍັງໃຫ້ເພິ່ນກິນບາດ? ເຈົ້າບໍ່ມີກໍຫາໜໍ່ໄມ້ກິນ. ຫາໜໍ່ໄມ້. ໂອ້ຍເນາະ ໂອ້ ເພິ່ນຊິກິນຢູ່ບໍ່ແກງໜໍ່ໄມ້? ເພິ່ນກິນຕະຫຼອດເນາະລະ. ໂດຍ. ໂອ້ຍ ກິນ ກິນ ບໍ່ຢາກກິນກໍຢ່າແລ້ວ. ມີຫຍັງກິນໂຕນັ້ນເນາະ. ມີຫຍັງກິນໂຕນັ້ນບໍ່? ບໍ່ຕ້ອງເປັນຫ່ວງອາຫານການກິນເນາະ. ຊຸມເຮົາສັ່ງຮຽບຮ້ອຍແລ້ວ. ໂດຍ. ສັ່ງຊີ້ນໃຫ້ເຈົ້າແລ້ວ ມື້ອື່ນມີແຕ່ເອົາມາຊອຍເລີຍ. ໂດຍ. ເອົາມາຊອຍລາບ. ໂດຍ. ຈັກໂມງຍົກເຮືອນນີ້? ແຕ່ 7 ໂມງເຊົ້າ. 7 ໂມງບໍ່? ຊິທັນຢູ່ບໍ່ລະ? ທັນ. ທັນເນາະ. ທັນ. ໜຶ້ງຕອນໃດເຂົ້ານີ້? ແຕ່ເຊົ້າ. ເຂົ້າໜຶ້ງຕອນປະມານ 3 ຫາ 4 ໂມງເນາະ. ໂດຍ. ເຄ ພີ່ນ້ອງເອີຍເນາະ ໜ້າຊິທັນຢູ່ດອກເນາະ. ໂດຍ. ເຮົາຊື້ເຂົ້າມາໃຫ້ຮຽບຮ້ອຍແລ້ວ. ໂດຍ. ເຂົ້າໜຶ່ງກະສອບຢູ່ໃນລົດ. ໂດຍ. 50 ໂລ. ໂດຍ. ແລ້ວອັນນີ້ເຮົາຢາກປັນເພິ່ນແມ່ລະນ້ອຍວ່າ ແມ່ນໆ ເພາະວ່າເຮົາຫາເພິ່ນແລ້ວ ເຮົາຫາເພິ່ນວ່າໃຫ້ເຮັດຢູ່ເຮັດກິນຢູ່ເຮືອນຫຼ້ານ້ອຍເອົາ ເພາະວ່າຢູ່ເຮືອນເຈົ້າບໍ່ມີ. ເອີ ເຮືອນເຮົາບໍ່ໄດ້ ເຮືອນໃຫຍ່ນີ້ແຫຼະ. ໂດຍໆ ເຮັດຢູ່ນີ້ແຫຼະ. ໂດຍ. ວານເພິ່ນຢູ່ນີ້ແຫຼະ ຢູ່ໃນເຮືອນເພິ່ນນີ້ແຫຼະເດີ. ໂດຍ. ເຮືອນໃຫຍ່ນີ້. ເຈົ້າໄປຫາຄົນມາຈັກຄົນແຫຼະ? ໂອ້ ອ້າຍເຮົາໄປຫາ. ຈັກຄົນ? ສະບາຍດີພີ່ນ້ອງ. ສະບາຍດີ. ຈັກຄົນຕູ້? ໂດຍ. ແລ້ວເຮົາເອີ້ນໝົດບ້ານເຮົານີ້. ບໍ່ ຈັກຄົນເບິດບ້ານ? ປະມານ 10 ປາຍນີ້ແຫຼະ. ອ້າວ ເບິດບ້ານໄປ 10 ປາຍຄົນ ແມ່ນບໍ່? ໂອ້ຍເນາະ ໄປ ສະບາຍດີເດີ ພໍ່ຕູ້ເດີ ສະບາຍດີເນາະ. ໂອ້ເນາະ. ເອີ ບໍ່ ເຮົາກໍຢາກຮູ້ວ່າ ມາຈັກຄົນຫັ້ນນະ ວ່າຕູ້ລາວວ່າຫາເບິດບ້ານລາວວ່າ ເຈົ້າກ່າວວ່າຈັກຄົນລະ? ເອົາ ມີແຕ່ຄົນຜູ້ໃຫຍ່ເຂົາບໍ່ເອົາຫຼາຍດອກ. ປະມານ 10 ຫາ 20. ແມ່ນ. ອໍ ເອົາໆ ຕູ້ເຈົ້າບໍ່ໄດ້ຮູ້ຫຍັງເລີຍບໍ່? ເລື່ອງໄປຫາຄົນນີ້ມີແຕ່ອ້າຍເຈົ້າໄປຫາໃຫ້. ໂດຍ. ບໍ່ເປັນຫຍັງຊະເນາະ ມີແຕ່ຖ້າເບິ່ງນຳກັນມື້ອື່ນຊະເນາະ. ໂດຍ. ມື້ອື່ນນີ້ຂຶ້ນຈັກໂມງພໍ່ຕູ້? ແຕ່ວ່າອາຫານການກິນນີ້ຄືຊິ 7 ໂມງເຊົ້າ. 7 ໂມງເຊົ້າເນາະ. ໂດຍ. 7 ໂມງເຊົ້າ ເຮົາຕ້ອງມາປະມານ 5-6 ໂມງແຫຼະ ປະມານນີ້ແຫຼະ ບ່າວເຜິ້ງ ປະມານ 6 ໂມງຊະ. 6 ໂມງເນາະ. ແມ່ນ ຕື່ນ 6 ໂມງ ເພື່ອມາແຕ່ເຊໂປນເດ້. ໂດຍ ສາມສີ່ຄົນກໍພໍດີແຫຼະ. ໂດຍ. ເຄິ່ງຊົ່ວໂມງກໍ ໂດຍ ເຮົາກໍມາກະກຽມເນາະ ມາກະກຽມ ເຮົາມາຕຸ້ມມາໂຮມກັນຢູ່ ໂດຍ ບ້ານສະກີຄືເກົ່າເດີເນາະ. ໂດຍ. ແຕ່ວ່າມາຮອດພີ້ ສະກີຕໍ່ຫາກັນບໍ່ໄດ້ເດ້ອາຈານ. ແມ່ນ. ເພາະວ່າສັນຍານບໍ່ມີເດ້ໃນຈຸດນີ້ເນາະ. ສັນຍານບໍ່ມີ. ໂດຍ. ຕອນນີ້ເພິ່ນກຳລັງຫຼົບຫຼ່ຽມຢູ່ ເດີເນາະ ຫຼົບຫຼ່ຽມເສົາຢູ່ ທາງຊ່າງແຫຼະ ກັບພໍ່ນ້ອງຫຼ້ານ້ອຍເນາະ ແລ້ວກໍອ້າຍ ລືມຊື່ລາວຕະຫຼອດ ຈັກອ້າຍຫຍັງ ຊື່ລາວນະ. ພໍ່ຂອງນ້ອງຫຼ້ານ້ອຍ ທາງເພິ່ນບ່າວເຜິ້ງກໍຍັງບໍ່ທັນຮູ້ເດ້ນ້ອງ. ຊື່ຫຍັງ? ຮະ? ຊື່ເລີມ ເລີມບໍ່? ເລີມຫຼືເລີມ? ເລີມ ພໍ່ໃຫຍ່ເລີມບໍ່? ເອີ ຈະເລີມພົນມາລະຄຳປະມານນີ້ເນາະ. ເລີມເນາະ. ເອີ ເປັນມັນເປັນຮູ້ຈັກກັບທາງ ຫຼືວ່າໝູ່ກັນບໍ່? ອັນນີ້ເພິ່ນບາກຮຽບຮ້ອຍແລ້ວເນາະ ເອົາໂຕບາກໃສ່ກັບເສົາ ພີ່ນ້ອງເອີຍເນາະ. ເພາະວ່າເຮືອນພໍ່ຕູ້ນີ້ຊິອັນເອົາປະກົບກັບເສົາດິນໂຕນີ້ເລີຍເນາະ ຕີນມັນເນາະ ປະກົບກັນແລ້ວກໍໃສ່ນັອດຈັບ. ແມ່ນ ເລີຍ ໃສ່ນັອດຈັບ ພີ່ນ້ອງເອີຍເນາະ. ເຮົາຊື້ນັອດມາເພີ່ມໃຫ້ເຈົ້າແລ້ວ ນັອດອັນນ່າທີ່ເຮົາຊື້ມາບໍ່ພໍນະ ເກົ້າໂຕນະ. ມື້ອື່ນນະຫານ້ອງນ້ຳພ້ອມເດີ ອັນນ່າ ອ້າຍກໍບອກເພິ່ນແຫຼະ ບອກໃຫ້ເພິ່ນມາຊ່ອຍວຽກນຳ ພີ່ນ້ອງເນາະ. ແຕ່ວ່ານ້ອງນ້ຳເພິ່ນກໍເຄີຍແບບ ຜູ້ໃຫຍ່ໃຈດີກໍຄືແບບທາງເຮົາຄືເກົ່າແຫຼະເນາະ ພີ່ນ້ອງ ຄືແບບຢາກໃຫ້ເພິ່ນມາຊ່ອຍພໍ່ຕູ້ແດ່ຫັ້ນນະ. ນ້ອງເພິ່ນກໍຄືຊິບໍ່ຢ້ານດອກເນາະ ເພິ່ນກໍຄືຊິມາຊ່ອຍແຫຼະ ພີ່ນ້ອງເອີຍ. ເປັນຜັກເປັນຫຍັງກໍເອົາຕອນເຊົ້າເອົາເນາະ ຫຼ້າເນາະ. ມີບໍ່ອັນຢູ່ໃນເຊໂປນນະ? ເອີໆ ແມ່ນໆ ຢູ່ໃນບ້ານດົງ ເປັນພວກຜັກບົ່ວຜັກອີ່ຫຍັງຫັ້ນແຫຼະ. ມາແຕ່ເຊົ້າກໍຄືຊິໄດ້ຢູ່ດອກ ພີ່ນ້ອງເອີຍເນາະ ເພາະວ່າເຮັດຢູ່ເຮັດກິນນີ້ກໍຄືແບບຕ້ອງຫາຄົນມາຊ່ອຍກັນ ໂດຍ ຄົນນີ້ແຫຼະ ພີ່ນ້ອງໃກ້ຄຽງຫັ້ນແຫຼະເນາະ. ເອີ ເຮືອນໃຫຍ່ແຫຼະ. ໂດຍ. ຢູ່ເຮືອນເຮົານີ້ ເອີ ບໍ່ໄດ້. ມີຫຍັງໃນເຮືອນເຈົ້າຕອນນີ້? ບໍ່ມີ. ຮະ? ບໍ່ມີ. ບໍ່ໄດ້ມີ. ໂດຍ. ເອີ ສະຫຼຸບວ່າເຮັດວຽກເຮັດງານ ອາຫານການຢູ່ການກິນນີ້ຢູ່ທາງເຮືອນນ້ອງຫຼ້ານ້ອຍເພິ່ນເບິດເລີຍເນາະ. ແມ່ນໆໆ ຈະຍໍມານີ້ເລີຍ ຫຼືວ່າໃສ່ຢູ່ກາງເດີ່ນເລີຍເນາະ? ແມ່ນ ກິນ ສະດວກເລີຍ ກິນຢູ່ເຮືອນນ້ອງຫຼ້ານ້ອຍກໍໄດ້ເດ້ ໝ່ອງຫັ້ນກໍໄດ້ນະ ທາງອັນເດີ ເພາະວ່າກະຕ໊ອບກະແຕັບກໍໄດ້ ໂດຍ ກະຕ໊ອບທີ່ວ່າຊຸມເຮົາຢູ່ເດ້ ໄດ້ເບິດແຫຼະເນາະ. ແລະທີມງານເຮົາກໍຊິໄດ້ນັ່ງຄອຍພູເຂົາຢູ່ໃນກອງໄມ້ເນາະ. ໂດຍ. ແຕ່ແດດບໍ່ໄລ່ເດ້ເນາະ. ແມ່ນໆໆ ຍັງເຫຼືອຢູ່ຈັກຕົ້ນນະ? ເຫຼືອຢູ່ສອງສາມອັນບໍ? ອໍ ທີ່ວ່າເພິ່ນບາກຍັງບໍ່ແລ້ວເນາະ. ໂອເຄຊະເນາະ ດຽວຈັ່ງ ມື້ອື່ນຈັ່ງວ່າກັນໃໝ່ພີ່ນ້ອງເອີຍເນາະ ເລື່ອງເຮັດຢູ່ເຮັດກິນ ເພາະວ່າມື້ນີ້ກໍແຈ້ງລາວຮຽບຮ້ອຍແລ້ວແຫຼະເນາະ. ບໍ່ຕ້ອງເປັນຫ່ວງ ບໍ່ຕ້ອງຄິດຫຼາຍເດີ ບໍ່ແລງນອນ ໂດຍ ໂດຍ ນອນຫຼັບຝັນດີໂລດ ບໍ່ແລງນະ. ເລື່ອງອາຫານນະ ນ້ຳແພັກອີ່ຫຍັງເຮົາກໍຊື້ມາໃຫ້ຮຽບຮ້ອຍແລ້ວ ຢູ່ໃນລົດນະເດີ. ໂດຍ ໂດຍ ນ້ຳແພັກ ບໍ່ວ່າຊິເປັນປາແດກ ແປ້ງນົວ ເກືອ ໝາກພິກ ເຂົ້າຂົ້ວ ໂດຍ ຄົບຂະນະແລ້ວ ເຮົາຊື້ມາໃຫ້ເຈົ້ານະ. ໂດຍ FC ເພິ່ນກໍເປັນຫ່ວງ ໂດຍ ເລື່ອງອາຫານການກິນຂອງພໍ່ຕູ້ 7 ປີ ພີ່ນ້ອງເອີຍເນາະ. ວ່າອາຈານລາວວ່າ ວອນຜູ້ໃຫຍ່ຊື້ອາຫານການກິນໃຫ້ພໍ່ຕູ້ 7 ປີແດ່ວ່າ. ພີ່ນ້ອງເອີຍເນາະ ມື້ນີ້ກໍທາງຜູ້ໃຫຍ່ເພິ່ນກໍຈັດໃຫ້ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ເລື່ອງອາຫານ ແລກໆ ກໍເຮົາກໍຄິດໜັກນຳລາວຢູ່ຄືກັນ ພີ່ນ້ອງເອີຍເນາະ ວ່າຢ້ານບໍ່ມີອາຫານການກິນໃຫ້ຜູ້ທີ່ວ່າມາຍົກເຮືອນລາວຫັ້ນນະ ບ່າວເພິ່ງ. ທີ່ຈິງເພິ່ນກໍບໍ່ໄດ້ ຄົນທີ່ວ່າ ເຂົາເຈົ້າກໍຮູ້ຢູ່ດອກເນາະວ່າຕູ້ເພິ່ນບໍ່ມີເນາະ ແຕ່ວ່າເຮົາກໍຢາກໃຫ້ເພິ່ນກິນຫັ້ນເດ້ເນາະ. ເພິ່ນກໍມອງເຫັນຢູ່ພີ່ນ້ອງ. ໂດຍ ໂດຍ ຊາວບ້ານມັນກໍຮູ້ດີຢູ່ດອກ ເຂດນີ້ນະ ວ່າພໍ່ຕູ້ເພິ່ນເປັນແບບໃດຫັ້ນນະ. ຂະໜາດຄອບຄົວນ້ອງຫຼ້ານ້ອຍເພິ່ນ ເວລາລາວບໍ່ມີຫຍັງກໍຄືນ້ອງຫຼ້ານ້ອຍຍັງເອົາເຂົ້າເອົານ້ຳໃຫ້ລາວກິນຫັ້ນນະພີ່ນ້ອງ. ທາງນ້ອງຫຼ້ານ້ອຍເພິ່ນດີແຮງໃຫ້ພີ່ນ້ອງເນາະ. ໂດຍ ໂຕ ຮ້ອນເນາະ ຍາມຄ່ຳໆ ນີ້ ລະເມີນ ຫຼືວ່າຝົນຕົກຍາມເຊົ້າບໍ່ຈັກ. ຮະ? ເອົ້າ ນ້ຳປະປາບໍ່ ນ້ຳປະປາບໍ່ໄຫຼເນາະ. ນ້ຳຫ້ວຍກໍຂຸ່ນ. ໂອ້ ງານເຂົາ ໄດ້ບາດນີ້ ອາບນ້ຳໃສພໍ່ຕູ້? ຢາກອາບນ້ຳໃສ ບໍ່ມີນ້ຳອາບບາດ. ບໍ່ມີນ້ຳ ນອນເລີຍ. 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 ເອົານ້ຳໃນອ່າງໃນໂອ່ງບໍ່ໄດ້ເປີດໄວ້ບໍ່? ບໍ່ມີ. ບໍ່ໄດ້ມີ. ບໍ່ມີອາບແຕ່ ອາບຕອນຮ້ອນ ມື້ນີ້ແລ້ວບໍ່ມີນ້ຳ. ເນາະ ເອົາ ທົນກັນໄປພີ່ນ້ອງເອີຍ ໄດ້ແລ້ວເນາະ. ໂທດຟ້າໂທດດິນກໍບໍ່ໄດ້ເນາະ. ແບບວ່າໄຟດັບບໍ່ ຫຼືແນວໃດ? ໄຟດັບມັນບໍ່ມາບໍ່ ຫຼືແນວໃດ? ຈັກຄືກັນ ຢ້ານ ອໍ ຕອນແລກໆ ຮະ ຢ້ານໄດເຂົາເຈົ້າຕາຍວ່າຊັ້ນເນາະ ປ້ຳນ້ຳ. ໄດ້ອາບນ້ຳຫ້ວຍແລ້ວ ນ້ຳຫ້ວຍກໍຂຸ່ນ. ນ້ຳຫ້ວຍຢູ່ລຸ່ມນີ້ບໍ່ ນ້ອງຫຼ້ານ້ອຍ? ນີ້ບໍ່ໄດ້ໄກ. ມັນບໍ່ມີປີງບໍ່ລະບາດນີ້? ບໍ່ມີ. ໂອ້ຍ ຢ້ານເດີຂ້ອຍປີງນີ້ ແຕ່ມັນຂຸ່ນ. ມີກໍ ມີກໍບໍ່ຮູ້ຈັກເອົາຢູ່ນຳ ອາບ. ປີງຢາກກິນກໍຊ່າງມັນບໍ່? ໂດຍ ຕາມມັນ. ບໍ່ ເຮືອນນີ້ຊິເອົາຕັ້ງໝ່ອງໃດຕຸ? ນີ້ເຮົາຕັ້ງຢູ່ນີ້. ໂດຍ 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 ເອົາເບິ່ງກ່ອນ ເບິ່ງກ່ອນ ຕັ້ງມຸມໃດ ມຸມໃດ ມຸມໃດ ມຸມໃດ? ນີ້ເຮົາຢາກຕັ້ງມຸມນີ້. ໂອ້ ມຸມນີ້ບໍ່? ໂດຍ ໂດຍ ຕັ້ງບ່ອນນີ້. ບາດນີ້ເຮົາ ອັນນີ້ທາງຂຶ້ນເດ້ນີ້ ເຮົາຢາກເຮັດທາງຂຶ້ນນີ້. ຮະ? ຢາກເຮັດທາງຂຶ້ນ ທາງຂຶ້ນເຮືອນ. ອໍ ເຈົ້າຢາກເຮັດທາງຂຶ້ນໝ່ອງນີ້. ໂດຍ. ສະແດງວ່າຍ່າງຂຶ້ນແບບນີ້. ໂດຍ. ແມ່ນບໍ່? ຍ່າງຂຶ້ນພຸ້ນ. ອໍ ເວລາປຶບໆໆ ຍ່າງແລ້ວຂຶ້ນມຸມນີ້ເນາະ. ໂດຍ. ຊ່າງ ລາວຢາກໄດ້ທາງຂຶ້ນທາງນີ້ລາວວ່າ ຫຼືວ່າຂຶ້ນຈັ່ງຊີ້ ບັນໄດຂຶ້ນຍ່າງໄປພີ້. ໂດຍ. ຍ່າງໄປຢູ່ພຸ້ນ. ຕ້ອງເຮັດບັນໄດຝັ່ງນີ້ແຫຼະ ຖືກແລ້ວ. ຍ່າງຂຶ້ນປຶບໆ ແລ້ວກໍ ໂດຍ ເຂົ້າຫ້ອງເລີຍບາດນີ້. ແມ່ນ ມາແຕ່ພຸ້ນແລ້ວກໍຂຶ້ນເລີຍນີ້. ໂດຍ. ແລ້ວກໍປຶບເຂົ້າ ແລ້ວກໍເປັນຫ້ອງເຈົ້າບາດນີ້. ໂດຍ. ເອົາລະບຽງນັ່ງນີ້ເພິ່ນຈະອອກໄປຝັ່ງນັ້ນບໍ່? ແມ່ນ ເອົາໄປຝັ່ງນັ້ນ. ໄປຝັ່ງນັ້ນ ໄປທາງນ້ອງ. ລະບຽງບໍ່ຕ້ອງຈົ່ງຫຼາຍ ເພາະວ່າມັນບໍ່ໄດ້ຈຳເປັນປານໃດເດີ. ເປັນຫ້ອງລູກຫ້ອງ ເອົາເນາະ. ເອົາແບບຄືເຮືອນນ້ອງນ້ຳນະ ມີສອງອັນນະ ຊ່າງ ແບບນັ້ນນະ. ເພາະວ່າຍາມຝົນແຫຼະ ເວລາຝົນມາແລ້ວມັນຊິສາດເຂົ້າ ເຮົາບໍ່ຕ້ອງຈົ່ງໄປຫຼາຍເນາະ. ແບບໃດກໍໄດ້ ວ່າແບບເນາະ. ແບບໃດກໍໄດ້ນະ ບໍ່ໄດ້ຕິ. ບໍ່ໄດ້ຕິ. ນີ້ເຮັດພຽງຢູ່ພຸ້ນ. ນີ້ນະ ນາຢູ່ພຸ້ນ. ນີ້ເຮົາຢາກເບິ່ງລົດໄປລົດມາ ເບິ່ງ ມັນເຈົ້າມາຈຶກນີ້ ຂຶ້ນທາງນີ້ເລີຍ. ເອົ້າ ເວລາເຈົ້າມາແຕ່ພຸ້ນ ມາແຕ່ວຽກແຕ່ງານ ເຈົ້າກໍເມື່ອຍ ເຈົ້າກໍມາແລ້ວ ເຈົ້າກໍຂຶ້ນເຮືອນເຈົ້າ ແລ້ວກໍນອນເລີຍ. ເລີຍ ນອນເລີຍ. ເຮົາມີແຮງແລ້ວ. ຮະ? ເຮົາມີແຮງແລ້ວ. ມີແຮງແບບໃດ? ມີແຮງແລ້ວ ເປັນ ພິ່ນມາແຕ່ພຸ້ນ ຂຶ້ນເຮືອນເຮົາ. ອໍ ມີແຮງແລ້ວເນາະ. ໂດຍ. ເລື່ອງອາຫານເດ້ຊະ ເປັນຈັ່ງໃດ? ເລື່ອງອາຫານນີ້ ບໍ່ໄດ້ຄິດແຕ່ລະວ່າບັດນີ້ ເຮົາຄິດ ກັນເຮົາໄດ້ຄືເຮັດໝູກິນ. ບໍ່ ຕອນແລກໆ ເຈົ້າຄິດຢູ່ບໍ່? ເຈົ້າຄິດໜັກບໍ່ຕອນແລກໆ? ໂອ້ຍ ບໍ່ມີນະ ເຮົາໜັກແລ້ວກໍບໍ່ມີອາຫານກິນນະ ປາກເອົາ ເຮົາບໍ່ຢາກປາກ. ບໍ່ ບໍ່ມີອາຫານກິນໃນຊາວບ້ານ ລາວບໍ່ກ້າເວົ້າປະມານນີ້ນະພີ່ນ້ອງເນາະ. ແມ່ນໆ ຄິດໜັກເດ້ ຄິດໜັກເດ້ເລື່ອງອາຫານການກິນ. ມື້ແລງນີ້ກໍບໍ່ຕ້ອງເປັນຫ່ວງດອກ ນອນໂລດ. ໂດຍ ໂດຍ. ນອນເອົາແຮງ ເອົາເຫື່ອເອົາແຮງ ມື້ອື່ນຕື່ນແຕ່ເຊົ້າ. ເອົາໄປນອນໃສຊະພໍ່ຕູ້ດຽວນີ້ ນອນເຮືອນແລ້ວບໍ່? ໂດຍ ນອນເຮືອນ. ເອົາ ບໍ່ໄດ້ມານອນເຝົ້າກອງໄມ້ ໄມ້ກໍເບິດແລ້ວເນາະ. ໂດຍ. ເປັນກົບເພິ່ນແຫຼະ. ບໍ່ນອນ ບໍ່ນອນ ບໍ່ນອນເຮືອນ ໄປນອນໃສບັດນີ້ໂຕ ບໍ່ມີບ່ອນນອນແຫຼະ ໄມ້ກໍກົບແລ້ວເປັນທີ່ຮຽບຮ້ອຍ. ຊິນອນຢູ່ນີ້ເນາະ. ເກົ່າລາວຊິນອນຢູ່ 12 ໂມງຍັງເຮົາໄປຈອບອີກ. ເຈົ້າກໍຍ່າງມາຈອບເອົາ. 12 ໂມງຍັງຍ່າງລົງມາຈອບຢູ່ບໍ່ນີ້? ໂດຍ. ຢ້ານມັນລັກໜີບໍ່ ຫຼືຢ້ານຄົນລັກ? ຢ້ານຄົນລັກ. ໂອ້ ພີ່ນ້ອງເນາະ. 12 ໂມງຍັງເຮົາໄປ ໂອ້ຍ ເຮົາໄປຕະຫຼອດ ເຮົາໄປ. ນີ້ເດ້ພີ່ນ້ອງເນາະ ຍັງເຫຼືອອັນນີ້ເນາະ ເຮົາຍັງເຫຼືອຢູ່ ອັນນີ້ແລ້ວກໍອັນນັ້ນພີ່ນ້ອງເນາະ. ເລື່ອງອາຫານການກິນຄືຊິ ມັນຍາກເຕີບຕົວນີ້ເນາະ. ດີໃຈນຳພີ່ນ້ອງເນາະ. ໂດຍ. ເພາະຄືແບບອັນນີ້ມັນບໍ່ພຽງກັນວ່າຊັ້ນຊະນີ້ເນາະ. ໂດຍ. ໂອ້ ມີອາຫານໄດ້ກິນໄດ້ພໍເນາະ. ບໍ່ ທາງອາຈານ ຄັນຂໍອະນຸຍາດເນາະ ທາງເຈົ້າອັນມີກັບເຂົ້າກັບນ້ຳ ມີເຂົ້າທຸງເຂົ້າສານແລ້ວເນາະ. ໂດຍ ມີແລ້ວ ມີແລ້ວ ຂ້ອຍຊື້ມາໃນລົດຂ້ອຍແລ້ວ ຮຽບຮ້ອຍແລ້ວ. ທາງຜູ້ໃຫຍ່ເພິ່ນ. ໂດຍ 50 ໂລ ກະສອບໜຶ່ງ. ອໍ ເປັນກະສອບເລີຍ. ແມ່ນ ເປັນກະສອບໜຶ່ງ. ກໍ 7 ແສນ. 660,000 ແມ່ນ. ບໍ່ ຂະເຈົ້າລົດໃຫ້ ຂະເຈົ້າວ່າ 670,000 ເດ້ ແຫຼະ ຂ້ອຍຕໍ່ຂະເຈົ້າ. ໂດຍ. ດີໆເນາະ ໂດຍ ໂດຍ ເອົາໄວ້ມາໃສ່ເຮືອນ. ໂດຍ. ເພາະວ່າທາງແມ່ເພິ່ນໃຈດີ ເພິ່ນເນາະ ພະຍາຍາມແອັດຕິດຕໍ່ກັນຢູ່. ແຕ່ວ່າທາງແມ່ເພິ່ນຢາກຊ່ວຍເຫຼືອເລື່ອງເຂົ້າກໍ ໂດຍ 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 ແລ້ວເນາະ. ໂດຍ. ກັບເຂົ້າກັບນ້ຳກໍ ແມ່ນ ກັບເຂົ້າກັບນ້ຳກໍຮຽບຮ້ອຍ. ໂດຍ. ນ້ຳເດ້ ນ້ຳກໍຮຽບຮ້ອຍ ນ້ຳດົງນ້ຳດື່ມກໍຢູ່ໃນລົດນັ້ນແຫຼະ ຊື້ມາແລ້ວ. ນ້ຳສົ້ມນ້ຳຫວານຍັງບໍ່ໄດ້ຊື້. ສິ່ງທີ່ຈຳເປັນກ່ອນ. ແມ່ນ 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 ແມ່ນ. ໂດຍ ແຈ້ງທາງແມ່ ໂດຍ ຖ້າວ່າແນວໃດຕິດຕໍ່ກັນໄດ້ກັນເນາະ ພີ່ນ້ອງເນາະ. ໂດຍ. ເຮົາກໍນີ້ແຫຼະ ຖ້າເປັນສະພານບຸນໃຫ້ເນາະ. ໂດຍ. ເພິ່ນກໍດີໃຈຫຼາຍທີ່ມີຜູ້ໃຫຍ່ທີ່ເພິ່ນຕິດຕາມ ແລະ ຢາກໃຫ້ທາງບ່າວເພິ່ນເປັນສະພານບຸນໃຫ້ເນາະ. ໂດຍ. ເນາະ. ອ່ະ ພີ່ນ້ອງເອີຍເນາະ ໂອ້ ແບບນີ້ເລີຍພໍ່ ແບບນີ້ເລີຍເນາະ ສະຫວ່ານເຈາະ. ໂອ້ຍ ພີ່ນ້ອງເອີຍເນາະ ທໍລະຫົດອີ່ຫຼີນີ້ ອັນຂອງເຈົ້າ ອັນເຈາະນີ້ກໍໄດ້ ມັນບໍ່ໄດ້ຕາຍລະບໍ່ພໍ່? ໃຊ້ໄດ້ຢູ່ບໍ່? ໃຊ້ໄດ້. ສະຫວ່ານເຈາະເຈົ້ານີ້ໄດ໋. ຄືບໍ່ຊື້ເທບອັນດຳໆ ເອົາມາພັດ? ບໍ່ໄດ້ຊື້ ບໍ່ທັນແລ້ວ. ໂອ້ຍ ເອົາຖົງ ເອົາຖົງຂຽນມ້ຽນບາດ. ທຸກຢ່າງລະຂຽນ. ໂອ້ຍເນາະ ພີ່ນ້ອງເອີຍເນາະ ມື້ອື່ນເດີພໍ່ເດີ ຂໍອັນເຮືອນ ເຮັດຢູ່ເຮັດກິນແດ່ເດີ. ເຮົານະບໍ່ຕິດອກ ຢ້ານພໍ່ຕູ້ເດ້. ໂອ້ຍ ພໍ່ຕູ້ບໍ່ຕິລະຫວາ? ບໍ່ໄດ້ຕິດອກ. ເຮົານີ້ແຫຼະ ລະວ່າ ກໍຢູ່ເຮົາ ຊິຫາເຫື່ອຫາແຮງນຳພໍ່ນ້ອງຫຼານນ້ອຍເພິ່ນນີ້ແລ້ວເນາະ ເພາະວ່າເຮືອນເຈົ້າກໍຄືທີ່ຮູ້ແຫຼະ. ເຮົາຍາດ ເຮົາຍາດ ຊິໄປອັນເຮັດກິນຢູ່ເຮືອນເຈົ້າ ຈັກຊິເຮັດແບບໃດ ມັນບໍ່ມີໝ່ອງເລີຍຫັ້ນນະ. ມີແຕ່ຂໍນີ້ແຫຼະ ນຳນ້ອງຫຼານນ້ອຍເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ເຮັດເຮືອນເຮົານີ້ແຫຼະ ເຮືອນ ຄອບຄົວກັບລູກໃພ້ເຮົາຕັບເລີຍ. ໂດຍ ເຮົາຊື້ມາຄືກັນ ເຮົາຊື້ມາເບິດແຫຼະ ມັນບໍ່ວ່າຊິເປັນເຂົ້າຂົ້ວ ໝາກພິກ ເຮົາຊື້ມາເບິດ. ໄປສາທຸ ໄປເບິ່ງໃນລົດພຸ້ນໄປ ດຽວອັນນ່າຊິເອົາລົງກ່ອນ ມາເບວ ເບວ ເບວ ໄປໄຫນກ່ອນ? ເບວ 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 ມາພີ້ ມາພີ້ ນີ້ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍເນາະ. ໂຕ ຖືດີໆເດີ. ໃສ່ຕູ້ ອັນນີ້ຖົງ ອັນນີ້ນະ ເອົາໃສ່ເຂົ້າ ໃສ່ເຂົ້າໃຫ້ເພິ່ນກິນ. ເອົາແລ້ວ ເອົາເຂົ້າ ເອົາເຂົ້າ ຖືເອົາແດ່ເບວ ຖືເອົານຳພໍ່ແດ່. ຝາກເອົາເຮືອນ ເອົາໄວ້ເຮືອນຫຼ້ານ້ອຍຫັ້ນແຫຼະ. ໃສຫຼ້ານ້ອຍຢູ່ໃສເນາະ? ຫຼ້າໄປຊັ້ນເດ້ປະ. ນີ້ໆ ແມ່ພະ ແມ່ລະນ້ອຍນີ້ ມີແປ້ງນົວ ນ້ຳປາ ເວລາເຮັດຢູ່ເຮັດກິນເນາະ ນີ້ແຫຼະ. ຝາກແມ່ພະຈຸນີ້ເລີຍ. ໃສ່ໄອ້ເຂົ້າບາດນີ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ເປັນເຂົ້າ ເຂົ້າໜຽວ 50 ໂລ ພີ່ນ້ອງເອີຍເນາະ ໜຶ້ງໃຫ້ຊາວບ້ານເພິ່ນກິນມື້ອື່ນນັ້ນແຫຼະ ຜູ້ທີ່ວ່າເພິ່ນມາຍົກເຮືອນຊານລານແປ້ນທາງພໍ່ຕູ້ 7 ປີເພິ່ນນີ້ແຫຼະພີ່ນ້ອງ. ແລ້ວກໍຊິເອົານ້ຳລົງພ້ອມເນາະພີ່ນ້ອງເນາະ ເອົາລົງໄວ້ໃຫ້ເພິ່ນກິນມື້ອື່ນພີ່ນ້ອງເອີຍເນາະ. ໂດຍ ເນາະຕູ້ເນາະ. ໂດຍ ມີແຮງແລ້ວບາດນີ້ເນາະ. ໂດຍ ມີແຮງຍາວໆບາດນີ້ ມີແຮງແລ້ວ ບໍ່ຄິດຫຼາຍແລ້ວບາດນີ້ເນາະ. ມີເຂົ້າມີຫຍັງແຫຼະເນາະ. ເອົາມາໃກ້ໆ ພີ່ເບວ ມາໃກ້ໆ ມາ ເອົາຈັບ ມາພີ່ເບວ ນີ້ໆ ໄປນີ້ ມາຫາມກັບພໍ່ຄົນລະສົ້ນ ເອົາຖິ້ມລົງນີ້ເລີຍ ຫາມລົງນີ້ ໂອເຄ ເອົາ ບາດນີ້ເຂັນໄປບາດນີ້ ເປັນບໍ່? ເປັນຢູ່ລະຫວາ? ໄດ້ຢູ່ລະຫວາ? ໄປຖອຍ ໂອເຄ ເອົາໄວ້ຢູ່ໃສ? ບໍ່ໄດ້ຖາມເພິ່ນກ່ອນບໍ່? ເອົາໄວ້ຢູ່ເຮືອນໂຕນັ້ນບໍ່? ແມ່ນ ເອົາໄວ້ເຮືອນໃຫຍ່ກໍໄດ້ ເອົາໄວ້ຢູ່ເຮືອນໃຫຍ່ນີ້ກໍໄດ້. ຖາມແມ່ກ່ອນ ແມ່ ແມ່ ເອົາໄວ້ຢູ່ໃສນີ້? ເຂົ້ານີ້ ມາບໍ່ແລງນະ ໄປພຸ້ນບໍ່? ເອົາໄປເຮືອນຄົວພຸ້ນເບວ. ນ້ຳນີ້ເອົາໄວ້ຢູ່ນີ້ກໍໄດ້ ນ້ຳເນາະ ນ້ຳເປັນແພັກນີ້ ໄດ້ ວ່າ ນ້ຳເປັນແພັກເອົາໄວ້ຢູ່ນີ້ເນາະ. ເຮັດນ້ອຍເອີຍ ໄດ້ ແມ່ເອົານີ້ ເອົາໄປນີ້ ນີ້ເອົານີ້ ເອົານ້ຳ ນ້ຳມື້ອື່ນເອົາໄວ້ໃຫ້ເພິ່ນກິນມື້ອື່ນ ພີ່ນ້ອງເອີຍເນາະ. ນີ້ທາງອ້າຍລາວກໍມາຊ່ອຍເນາະ ຂອບໃຈອ້າຍເພິ່ນຫຼາຍໆເນາະ. ໂອ້ຍ ຂົນໄປບັກຫຼ້ານະ ໃຫ້ ແຕ່ດຶງແຕ່ອ້າຍ ສາວເຈົ້ານະເອົາໄປ. ໄປ ເອົາ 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 ພີ່ນ້ອງເອີຍເນາະ. ໂອ້ ທາງຕູ້ເພິ່ນຂົນໄປໄວ້ຢູ່ພຸ້ນນະ ໄວ້ຢູ່ເຮືອນນ້ອງຫຼ້ານ້ອຍເພິ່ນພຸ້ນເນາະ. ໂອ້ ເອົາ ຕອນນີ້ກໍຂົນນ້ຳເອົາໄວ້ຢູ່ເຮືອນນ້ອງຫຼ້ານ້ອຍເພິ່ນເນາະ. ໂດຍ ອັນນີ້ນັອດຈັບອັນນ່າ ຕີນເສົາ. ໂດຍ ເດີ ໂດຍ ເກົ້າອັນຫັ້ນແຫຼະ ທີ່ວ່າຊ່າງແຫຼ່ບອກເຮົາແຫຼະເນາະ. ມື້ອື່ນພໍດີເອົາໂຕນີ້ຫັນໃສ່ຕີນມັນ. ໂດຍ ເອົາໄປພຸ້ນຊະກໍໄດ້ຊະເນາະ ບໍ່ຮູ້ວ່າຊ່າງເພິ່ນຊິເອົາໄວ້ຢູ່ໃສ. ໝູ່ຢູ່ໃສຊະ ໝູ່ນັອດນະ ໝູ່ນັອດຢູ່ໃສ ໝູ່ນັອດນະ? ນີ້ເດີ ຊື້ມາໃຫ້ເດີ ຊື້ມາເພີ່ມໃຫ້ເດີ ນີ້ເດີ. ເຈົ້າອອນລາຍນີ້ກໍ ມາຕ້ອງເບິ່ງເດີ ນີ້ໆ ນັອດນີ້ ຖິ້ມໄປຕົວທີບປະຕູເດີ ເຂົາເຈົ້າເກັບໄປເດີ. ໂດຍ ແລ້ວເຂົາເຈົ້າເກັບໄປ ເອົາໄປລວມກັນໄວ້. ນັອດ ພີ່ນ້ອງເອີຍເນາະ ຊື້ມາໃຫ້ເພິ່ນຄົບແລ້ວເນາະ. ທາງຊ່າງແຫຼ່ກໍຈົນຄ່ຳຈົນມືດແລ້ວກໍໄດ້ ພີ່ນ້ອງເອີຍເນາະ. ມື້ອື່ນເນາະ ພາກັນລົງມືຍົກເຮືອນໃຫ້ຕູ້ແລ້ວມື້ອື່ນ ພີ່ນ້ອງເອີຍເນາະ. ເອົາ ຝາກຕູ້ອວຍພອນອວຍໄຊໃຫ້ທາງອັນນ່າ ຜູ້ໃຫຍ່ເພິ່ນແດ່ເດີ. ໂດຍ ສາທຸ. ເອົາ ບໍ່ມີເງິນບໍ່ມີຄຳ. ໂດຍ ໃຫ້ເພິ່ນຢູ່ດີມີແຮງ ເພິ່ນມີແຮງ ຢ່າເຈັບຢ່າໄຂ້ ຕະຫຼອດປອດໄພ. ໂດຍ. ໂດຍ ເງິນຫາຄຳ ໂດຍ ຕະຫຼອດ ໂດຍ ອັນນັ້ນ ພໍ່ໃຫຍ່ນະບໍ່ ລາວໄປຫາອັນຄົນໃຫ້ ໂດຍ ເອົາໄປຖາມລາວກ່ອນຊະ ເບິ່ງລາວຈັກຄົນ ໄປ ອ້າຍເຈົ້າເຫລອວະ? ໂດຍ ອໍ ໂອເຄ ສະບາຍດີພໍ່ ໂດຍ ໄດ້ຈັກຄົນ? ມາຍົກ ສີ່ຄົນ ປະມານ 10 ຄົນ ປະມານ 10 ໄດ້ຢູ່ລະວະ 10 ຄົນກໍໄດ້ເນາະ ໄດ້ ໄດ້ ຍົກໄດ້ຢູ່ເນາະ ໄດ້ ໄດ້ ແລ້ວກໍລວມ ຍັງບໍ່ໄດ້ລວມຢູ່ແຖວນີ້ລະວະ? ອໍ ປະມານ 10 ປາຍໜ້າຊິໄດ້ເນາະ ໄດ້ ໂດຍ ໂດຍ 14 15 ໜ້າຊິໄດ້ ໄດ້ ເນາະ ໄດ້ ເພາະວ່າຖ້າໄດ້ໜ້ອຍນີ້ຍົກບໍ່ຢາກຂຶ້ນເດ້ພີ່ນ້ອງເອີຍເນາະ ໃຄແນ່ແຕ່ເສົາຕູ້ 7 ປີບໍ່ໃຫຍ່ປານໃດ ຖ້າເປັນເຮືອນນ້ອງຄຳນະ ໃຊ້ຄົນ 30 ຄົນຍັງຍໍຂຶ້ນບັກຍາກໆໜຶ່ງ ມັນໜັກ ປະມານຫຼັກ 20 ຊະ ໂດຍ ຄະແນນວ່າບໍ່ໄດ້ຮອດພຸ້ນກໍໄດ້ ໄດ້ບໍ່ຕູ້? ປະມານ 15 15 ບໍ່ໄດ້ລວມກັບຊ່າງ ບໍ່ໄດ້ລວມເລີຍ ໂອເຄ ປະມານ 15 ໄດ້ 15 ບໍ່ໄດ້ລວມ ບໍ່ໄດ້ລວມຊຸມເຈົ້າໄດ໋ ໜ້າຊິໄດ້ຢູ່ຕິ 15 ຫາ 20 ເນາະ 20 ເດີ ຄະແນນບໍ່ຮອດ 20 ນີ້ ໂອ້ ທັບກັນໄດ໋ຕູ້ ໂດຍ ຕ້ອງດີໆໄດ໋ເນາະ ເລື່ອງອາຫານກໍຄືທີ່ເຮົາບອກເຈົ້າແຫຼະວ່າ ໂດຍ ຖ້ານ້ອງຫຼານ້ອຍເພິ່ນໄປເອົາມາ ແລ້ວກໍມາຊອຍມາຫຍັງແຫຼະ ໂດຍ ຊອຍອັນມ້ຽນເນາະ ແລ້ວກໍເຮັດໃຫ້ຄົນທີ່ວ່າມາຍົກເຮືອນຍົກຊານເຈົ້າແລ້ວ ໃຫ້ລູກໃຫ້ຫຼານມາຊອຍນຳກໍໄດ້ ໂດຍ ເດີ ໄປແລ້ວ ມື້ອື່ນນະ ຄືແບບເຮົາສັ່ງໄວ້ຮຽບຮ້ອຍແລ້ວ ຊີ້ນນະ ປະມານ 7 ໂລນີ້ແຫຼະ ພີ່ນ້ອງເອີຍເນາະ 7 ໂລກໍຫຼາຍຢູ່ດອກເນາະ ອັນນັ້ນຊິໂອເຄຢູ່ດອກ ອ່ະ ພີ່ນ້ອງເອີຍເນາະ ໄດ້ເວລາແລ້ວບັດນີ້ເນາະ ຫຼັງຈາກທີ່ມາຫາຕູ້ເພິ່ນເອົາຫຍັງລົງໃຫ້ລາວແລ້ວຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ ມື້ອື່ນເຊົ້າກໍມີແຕ່ໄປເອົາຊີ້ນມາ ແລ້ວກໍມີແຕ່ມາຊອຍເນາະ ໂດຍ ແລ້ວກໍເຮັດສູ່ພໍ່ແມ່ພີ່ນ້ອງທີ່ວ່າມາຍົກເຮືອນຍົກຊານເຈົ້ານີ້ແຫຼະ ເດີ ສາທຸ ໄປຕະຫຼອດປອດໄພ ໂດຍ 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 ໄປ ເຮົາກັບເດີ ບັດນີ້ຕູ້ເດີ ໂດຍ ໂດຍ ເອົາ ສະບາຍດີເດີ ໂດຍ ໄປ ພີ່ນ້ອງເອີຍເນາະ ສະບາຍດີ ແລະ ສະຫວັດດີເດີ ພີ່ນ້ອງ.